ແລ້ວ. ມີແຕ່ອັນເຮົາຟັງອັນກະທິງນີ້ຄືຊິຊົງຊິແຫ້ງເນາະ. ອັນນີ້ກ້າກົບ ອັນນີ້ພັດກ້າແລດອີກບັດນີ້. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໜ້າກໍຊິເປັນແບບມົນໆມອງໆນະ ມັນຍາມໜາວເນາະ ມັນຊິເປັນປະມານນີ້ພີ່ນ້ອງ. ບວກກັບຕາກແດດຫຼາຍໃນຊ່ວງນີ້. ຕອນນີ້ທິບກັບນ້ອງເນີຍມາຕະຫຼາດພີ່ນ້ອງ. ສະບາຍດີຄ່ະ ສະບາຍດີຄ່ະ ສະຫວັດດີຄ່ະ. ລົດແມ່ໃຫຍ່ມັນເປັນຫຍັງເນາະ? ມັນຫ່າງ. ມັນຫ່າງແຮງບໍ່? ຕອນຂີ່ລົດມາອີຫຼ້າວ່າຈັ່ງໃດລົດແມ່ໃຫຍ່ຫະ? ມັນຫ່າງ. ບໍ່ ອີຫຼ້າວ່າຈັ່ງໃດເນາະ ຕອນຂີ່ລົດມາ? ຕີນມັນເປັນຫຍັງລູກ? ຕີນມັນໂຍມ. ຕີນມັນໂຍມ. ປ່ຽນຕີນໃໝ່. ປ່ຽນຕີນໃໝ່ບໍ່? ໃຊ້ເງິນ? ໃຊ້ແລ້ວບໍ່ມີ. ເອົາເງິນໃຜຊະບັດນີ້? ເອົາເງິນແມ່. ແມ່ແຮງບໍ່ມີເງິນແຫຼະ ໜູເອົາໄປໝົດແລ້ວ. ຕອນນີ້ທິບມາຕະຫຼາດພີ່ນ້ອງ ພໍດີວ່າຊິມາຊື້ປ້ຳນ້ຳໄປໃສ່ໜອງ ເພາະວ່າປ້ຳນ້ຳໂຕເກົ່າມັນຕາຍແລ້ວ. ຫຼັງໆມານີ້ທິບກໍເລີຍວ່າໃສ່ນ້ຳບາດານ ນ້ອງເຄີຍຕໍ່ນ້ຳບາດານ ຕໍ່ຈາກນ້ຳບາດານມາ ແຕ່ທີນີ້ຫັ້ນນະ ໃຊ້ຫຼາຍແລ້ວມັນກະເບິດ ກໍເລີຍວ່າຊິຕໍ່ນ້ຳໜອງມາ ແຕ່ວ່າປ້ຳມັນຕາຍ ກໍເລີຍວ່າມື້ນີ້ມາຊື້ປ້ຳໃໝ່. ກະເສດພີ່ນ້ອງ ເລື່ອງມະລອກຈອກແຈກ ບໍ່ອຶດບໍ່ຢາກ ລາຍຈ່າຍອັນກະເສດນີ້ ກວ່າຊິເປັນຮູບເປັນຮ່າງເນາະ. ຕອນນີ້ດຳເນີນການມາປີທີໜຶ່ງແລ້ວພີ່ນ້ອງ. ປ້ຳນີ້ໝົດຈັກໜ່ວຍແລ້ວເນາະ? ຫຼາຍໜ່ວຍແລ້ວນີ້. ໜ່ວຍໜຶ່ງ ອັນນີ້ຂອງເປີດ ເປີດກໍເປີດດົນລີລໍ ມັນກໍຕາຍ. ຊິສັ່ງອັນນະມາໃສ່ກໍກັນກັບຫັ້ນນະ ເພາະວ່າເຂົາເຈົ້າໃສ່ປ້ຳນະ ເຂົາເຈົ້າບໍ່ໄດ້ໃສ່ກັນກັບຫັ້ນນະ ວາວກັນກັບຫັ້ນນະ ນ້ຳມັນໄຫຼລົງປ້ຳຄືນ ແລ້ວມັນເຮັດໃຫ້ຕາຍໄວຫັ້ນນະ. ທິບຊິໄດ້ສັ່ງອຸປະກອນມາແຕ່ວຽງພຸ້ນແຫຼະ ເພາະວ່າຢູ່ບ້ານເຮົາມັນບໍ່ມີເດ້ ມັນໄມ່ມີເລີຍພີ່ນ້ອງ ຫາຫຍັງກໍຍາກ. ລົງເບິ່ງປ້ຳກ່ອນເດີບັດນີ້. ຄັນເລັ່ງຄ້າງເກືອບແມ່ນຕາຍສອງຄົນ. ມື້ນັ້ນເຂົ້າກົກເສົາ ສົມມຸດວ່າເສົານີ້ຕາງແດງເນາະ ງູອອກມາຊິອອກ ເພາະວ່າແລ່ນເລີຍສັດນີ້ ໄຄແຕ່ບໍ່ຫັກຫຼົບ ຄັນຊັ້ນຄົນຕຳເລີຍ ສາມຫຼ່ຽມຄັກນີ້. ບັດມື້ວານນີ້ແມ່ອີນຳຫາເປັນອີກ ນ້ອງໃພ້ຫາ ຄັນເລັ່ງມັນຄ້າງ ມັນເຂົ້າເຮືອນຄົວ ໄຄແຕ່ບໍ່ເປັນຫຍັງ. ຄັນດຳຫາ ແຮມແບນຫາເຫຼືອອັນດຽວກໍຈົນບໍ່ເຫຼືອດຽວນີ້. ມີປ້ຳນ້ຳບໍ່? ປ້ຳຈະຫຼວດ ນ້ອງເຄີຍວ່າເອົາໄດ້ຈະຫຼວດກໍໄດ້ ສອງແຮງ. 2 HP. ດູດນ້ຳເລິກນະ. ບໍ່ ນ້ຳໜອງອັນນີ້. ນ້ຳໜອງໄດ້ ອັນນີ້ກໍໄດ້ ອັນນີ້ກໍໄດ້ ກາແຫ້ງ ກາກົບເດີ. ອັນໂຕໃດລຸ້ນເຮົາເອົາກ່ອນ 1500 ນີ້ບໍ່ມີລຸ້ນໃໝ່ບໍ່? ກາກົບບໍ່. ນີ້ໄດ້ 1500. ເຮົາເອົາມື ປ້ຳອີ່ຫຍັງກາກົບ ມັນຊິແຮງບໍ່ເນາະ? ບໍ່ແຮງ. ບໍ່ແມ່ນບໍ່ກາກົບ? ກາກົບເຮົາເອົາມື ເອົາໂຕນີ້ຊະ ໂຕນັ້ນກໍໄດ້ ໂຕນີ້ ສອງແຮງບໍ່ໂຕນີ້? ໂຕນີ້ 1400. ແມ່ນ ໂຕນີ້ມັນຖືກກວ່າ ແຕ່ວ່າແຮງກວ່າບໍ່? ເພາະວ່າໂຕນີ້ມັນມາແພງກາກົບ ກາກະທິງເດ້. ສົ່ງແຮງຢູ່ກະທິງເນາະ ອັນນີ້ພັດກົບ ພັດວ່າ ກົບ ເບິ່ງແຮງ ນີ້ເບິ່ງນີ້ 2.5 ບໍ່? 2.5. ມັນຊິສູງ ມັນຊິຍາວກວ່າໂຕນີ້. ເຮົາກໍບໍ່ຮູ້ວ່າໂຕນີ້ 2.5 ແມ່ນໂຕອັນນັ້ນສອງແຮງນີ້ບໍ່? ຄືຊິແມ່ນລະ 0.55 ກິໂລວັດ. ໂຕນັ້ນຈັກກິໂລວັດຊະ? ມັນບອກແນວໃດບໍ່ເຂົ້າໃຈ. ໂຕນີ້ຄືໜັກຊະເນາະ. ຄັນເປັນກົບໂຕນີ້ແພງເດ້. ວ່າ ມັນຫາກໃຫຍ່ ໂຕມັນໃຫຍ່. ອັນໂຕເຮົາ ອັນນັ້ນຂອງເຮົາໂຕ 60 ແມັດ. ເຮົາຄິດວ່າໂຕນີ້ມັນໃສ່ທາງຕັ້ງ ແຕ່ນ້ອງເຄີຍພັດວ່າຢາກໃສ່ໂຕນີ້. ເອົາ ບໍ່ຢາກໃສ່ໂຕນີ້ກໍໃສ່ໂຕອັນໄດ້ຈຸ່ມເອົາ. ໄດ້ຈຸ່ມກໍມີ. ໂຕຈຸ່ມໂຕມັນແຮງກໍມີບໍ່? ຈຸ່ມມັນກໍບໍ່ຢາກແຮງຄືໂຕນີ້ນະ. ນັ້ນເລີຍ. ບໍ່ ແຕ່ວ່າໂຕນັ້ນມັນກໍ ຫາກໂຕນີ້ເຮົາກໍຈຸ່ມລົງໄດ້ຢູ່. ກໍຈຸ່ມໄດ້. ຈຸ່ມສັກລົງ. ມັນກໍຊິແຮງກວ່າໂຕນັ້ນ. ໂຕຈຸ່ມນະ ຄັນອັນນັ້ນຫຼາຍ ເລິກຫຼາຍກໍບໍ່ຢາກຂຶ້ນ ໂຕຈຸ່ມໂຕທຳມະດາ. ຄັນໂຕນີ້ເລິກມາໄດ້ມັນກໍຂຶ້ນ. ເອົາໄປໃສ່ໜອງ. ໂຕນີ້ ເອົາກະທິງບໍ່? ໂຕນີ້ດີກວ່າບໍ່? ບໍ່ໄດ້ເບິ່ງຣີວິວມາ. ນີ້ເດ້ ຂໍ້ມູນມັນຢູ່ໃນນີ້. 600 ວັດ 55 ແມັດ 2.3 ຄັບຕໍ່ເອົາ 2. ຄັບນີ້ມັນຫຍັງເນາະ? ຄິວແມັກ. ໂຕນີ້ 40 ແມັດ. ນີ້ມັນກັນລາຍ 2.3 ຄັບ. 400 ວັດ. ລູກບາດເມັດບໍ່? ໂຕນີ້ 600 ວັດ. ໂຕນີ້ 600 ວັດ 400 ວັດ. ລາວບໍ່ໃຫ້ ລາວວ່າຊື້ເອງພຸ້ນ. ຊື້ເອງກໍບໍ່ຊື້ຈັກເທື່ອ. ໄປສວນຍັງບໍ່ໄດ້ມາ. ຄັນວ່າໃຫ້ມາເອົາກໍວ່າບໍ່ກ້າເອົາ ພັດວ່າ. ບອກຢູ່ມານະ ບໍ່ເອົາ ມາເອົາກໍແທ້ໆໄດ້ນະຮະ. ຈັກ ຈັ່ງວ່າ ອັນຄັນວ່າໃຫ້ມາຊື້ໃໝ່ກໍໄປເອົາໂລດ ຊິໂອນເງິນໃຫ້ລາວດອກ. ຄັນບໍ່ກ້າເອົາ ຕ້ອງເອົາເຮົານີ້ມານຳ. ໂອ້ຍ ຜູ້ຖືເງິນໄດ້ເນາະ ໃນເງິນໃນມືໃໝ່. ແທ້ໆໄດ້. ອັນນີ້ເທົ່າໃດກໍ ອັນນີ້ 40 ແມັດ ໂຕນີ້ 55 ແມັດ. ໄກເຕີບເດີສວນ. ໂຕ ປັດໂຕນີ້ເດ້ຊະ. ອັນນີ້ກໍມີເຫັນບອກ ມັນບໍ່ເຫັນ. ຄືຂີ້ຖີ່ບອກແທ້ໂຕນີ້. ອັນນີ້ມັນຫໍເລີຍເດ້. ທາງນີ້ມີບໍ່? ທາງໜ້າມັນມີບໍ່? ບໍ່ມີ ແຕ່ຂຽນຄືກັນ ມີແຕ່ຂຽນບອກວ່າ ນີ້ 55 ແມັດຄືກັນ. 55 ກິໂລແມັດ. ບໍ່ ອັນນີ້ກິໂລວັດ. ບໍ່ W. ບໍ່ ຢ້ານວ່າມັນແມັດຄືກັນແມ່ນບໍ່? ແມັດຍັງບໍ່ມີໃນນີ້ ກິໂລວັດ ອັນນີ້ວັດມັນ ຫາກບໍ່ຮູ້ ບໍ່ຮູ້ວ່າຈັກແມັດເນາະ. ມັນບໍ່ບອກວ່າຈັກແມັດ ໂຕນີ້ມັນຫາກ ໂຕນີ້ຊິຍາວກວ່າໂຕນີ້ ກໍຊິລະດັບ 55 ຄືກັນນີ້ແຫຼະ. ອັນໂຕ ໂຕນີ້ນີ້ຈັກວັດ ມັນບອກໃນເບິ່ງ. ໂຕ 55 ນີ້ເທົ່າໃດກ່ອນ? ເທົ່ານັ້ນເທົ່າໃດ? ໂຕນີ້ຫັ້ນ ບອກແນວໃດໂຕນີ້ ມັນຊິຖີ່ນະ ບໍ່ບອກຄືກາກົບ ແລ້ວກາກົບບອກລະອຽດ ແຕ່ອັນນີ້ກໍບໍ່ບອກຄືກັນ. ທາງໃນບໍ່จ๊ະ? ນີ້ໆໆ ອັນນີ້ 85 ແມັດ. ອັນນີ້ໄດ້ ໄດ້. ແຕ່ວ່າອັນນີ້ພັດ 2.3 ເມື່ອກີ້ຍັງ 2.5 ເນາະ. 2.3 ຄືກັນ. ໄປຫາກໍເອົາມາ. ເອົາ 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 ເອົາມາ. ກັນໄລ ອັນນີ້ 800 ວັດ. ອັນນີ້ແມັກ ຍາວແລ້ວບໍ່ຜິດຕິ. ຫັ້ນ ໂຕນີ້ກໍຄືຊິໂອເຄຢູ່ນີ້ 2.3 ຄັບ. ອັນນີ້ເທົ່າໃດຊະໂຕນີ້? ໂຕນີ້ມັນຊິຂາຍ 1700 ເຂົາຈະເອົາກໍເອົາແຕ່ 1600 1500. ອັນນີ້ກາກົບຫຼືກາຫຍັງນີ້ຮະ? ໂຕນີ້ກາຫຍັງ ກາແຫຼດ ກາແຫຼດ. ມີແຕ່ອັນເຮົາຟັງອັນກະທິງນີ້ຄືຊິຊົງຊິແຮງເນາະ. ອັນນີ້ກາກົບ ອັນນີ້ພັດກາແຫຼດອີກບາດນີ້. 600,000 ເນາະ. ເອົາໂຕນີ້ແຫຼະນີ້. ເອົາໂຕນີ້ເນາະ. ເບິ່ງດູອັນອອກເທົ່າໃດນີ້ນະ. ກາກົບ ມັນຄືຍາວຕາ ກາກົບບໍ່ຢາກບໍ່ໄດ້ແລ້ວ ບໍ່ຕ້ອງກາແຫດເນາະ. ຫັ້ນແຫຼະ ເຈົ້າເຄີຍໃສ່ແລ້ວບໍ່? ເຮົາຊື້ໄປ ກາກົບນີ້ ມັນບໍ່ຢາກແຮງ ໄດ້ແຫຼະ ຍັງອີກ ຄັນກົບໂຕນີ້ ມັນມີກົບ ມັນມີກະທິງ ມັນມີແຫຼດນີ້. ແຫຼດ ມັນຄືແຫຼດ ພວກເຄື່ອງມື ຄັນເອົາໃບເລື່ອຍແທ້ກໍຈະກາແຫດຍັງດີ ລຸ້ນນີ້. ຫັ້ນນະ ເອົາແຫຼດນີ້ແຫຼະ ບໍ່ຕ້ອງຄິດມາກເລີຍບາດນີ້ ຟັງແຕ່ຊື່ ມັນແຫຼດ. ແຕ່ວ່າມັນຄືຍາວໆເນາະ ໂຕນັ້ນເນາະ. ມັນຍາວ ແລ້ວມັນແຮງໄດ້ແຮງ ແລ້ວມັນຍາວ. ເບິ່ງຮູນ້ຳອອກມັນເທົ່າໃດ ແກະເບິ່ງດູຫັ້ນ. ເບີດຽວກັນເບິດ ຮູນ້ຳອອກ ເທົ່າໃດ? ໃຫຍ່ຄືກັນ. ໜຶ່ງບໍ່? 1 ນິ້ວບໍ່? ແມ່ນ ມັນໃສ່ທໍ່ດຽວກັນເບິດ. ອັນນີ້ມັນໄດ້ລົດບໍ່? ເຈົ້າມີກັນກັບຢູ່ບໍ່? ເຈົ້າມີກັນກັບຢູ່ບໍ່ ເອວີ? ກັນກັບ ນ້ຳໄຫຼທາງດຽວ ໄຫຼກັບບໍ່ໄດ້ຫັ້ນນະ ມີບໍ່? ເຊັກວາວຫັ້ນນະ ບໍ່ມີເລີຍ. ບໍ່ມີ ຍັງບໍ່ທັນເຄີຍມີບ້ານເຮົາ ແຕ່ເຮົາຍັງບໍ່ເຄີຍ ເຮົາຊິບໍ່ໄດ້ຕັ້ງຮ້ານຂາຍພວກອຸປະກອນນ້ຳຊະບໍ່ນີ້ ຈະແມ່ນມັນຫາຍາກ ແຕ່ລະຢ່າງທີ່ຢາກໄດ້ມີແຕ່ບໍ່ມີ. ຂະໜາດດຽວ ອັນນີ້ມັນ ລອງແດ່ແມ່ບັດນີ້ ນ້ຳອອກນີ້ທາງດຽວ ອັນດຽວ ອັນນີ້ບໍ່ ໃສ່ຄໍລົດ ຂະໜາດດຽວ. ອັນນີ້ບໍ່ແມ່ນ 20 ເບີ 20 ຕິ ອັນນີ້ບໍ່ແມ່ນ 1 ນິ້ວເດ້ນີ້ ເບີ 20. ອັນນີ້ເປັນ 18 ກໍລົດ ມັນມີຂໍ້ລົດ ມັນຕ້ອງໄດ້ມີໃສ່ຂໍ້ລົດ 3/4 ມີບໍ່ທໍ່ລົດເຈົ້າ? ມັນມີແຕ່ PVC ຕິ ມີແຕ່ PVC ຕ້ອງໃສ່ທໍ່ອັນນັ້ນ. ຂໍ້ຕໍ່ມີຢູ່ ໃສ່ທໍ່ນ້ອຍກໍໄດ້ຄືເກົ່າ. ອັນນັ້ນທໍ່ເຮົາມັນເປັນທໍ່ 18 ບໍ່? ມັນເປັນທໍ່ 18 ກັບທໍ່ 1 ນິ້ວຕິ ທໍ່ 20 ກໍມີບໍ່? 3/4 ມີບໍ່? ເອົາອັນນັ້ນຕິ ເອົາກຽວ 25 ເອົາ 25 ລົດ 18 ໂລດເນາະ ເອົາກຽວ 25 ຫັນໂລດ ຕົວນີ້ເປັນກຽວ ເອົາລົດ 18 ຊິເອົາຂອງ PVC ບໍ່? ມັນບໍ່ມີຢູ່ແລ້ວ ອັນທໍ່ດຳຫັ້ນ ຕ້ອງເອົາ PVC ໄປລົດ ແລ້ວກໍກ່ຽວໃນຂອງຕົວນີ້ໄປຕໍ່ໃສ່ກ່ຽວນອກຂອງຕົວນັ້ນ. ເປັນຫຍັງເຂົາກິນ ເອົາກ່ຽວໃນເດີ ຕົວນີ້ 1 ນິ້ວ ເອົາ 1 ນິ້ວ ຫຼືອັນນັ້ນ ເບີ 20 ຕິ ທັງອອກເມື່ອກີ້. ຄັນຊິຫັນໃສ່ປາກມາໂລດລະ 25 ຄັນຊິຫັນໃສ່ເຫຼັກກະ 20 ຫັນໃສ່ປາກໂລດ. ເອີ ບໍ່ຕ້ອງເອົາຕົວນີ້ໃສ່. ແມ່ນ ຫັນໃສ່ປາກໂລດ. ເອີ ເອົາ 25 ໂລດ 20 ເລີຍ. ກ່ຽວໃນ 25 ໂລດ 20 ກໍມີຫວາ? ກ່ຽວເບີນີ້ນະ ຫັນໃສ່ປາກໄດ້ເລີຍ ມັນຈະບໍ່ຫຼຸດ. ເອົາ 25 ໂລດ 18 ໄປເລີຍ. 25 ໂລດ 18 ກໍຕ້ອງມີກ່ຽວໃນອີກອັນໜຶ່ງ. ກ່ຽວໃນເທົ່າໃດ? 18 ນີ້ແຫຼະ. ໃນ 18 ນີ້. ມັນແມ່ນບໍ່ 18 ນີ້ ບໍ່ແມ່ນ 20 ບໍ່ນີ້? ບໍ່ມີຕົວທອງບໍ່? ດຽວໜ້າຈະໄດ້ໃນທອງນະ. ມັນຈັ່ງໝັ້ນ ບໍ່ມີບໍ່? ບໍ່ມີກະຢ່າ ເອົາອັນນີ້ແຫຼະ. ເປັນເທົ່າໃດ? ເງິນບາດ 1,600 1,600 ບາດ. ສາຍໄຟເດ້. ເອົາ ສາຍໄຟຄືວ່າມີເລີຍ? ຖືໃໝ່ບໍ່? ເອົາໃໝ່ບໍ່? ປ່ຽນກະ ບໍ່ວ່າປ່ຽນປ້ຳກະຊິປ່ຽນສາຍໄຟພ້ອມ ເຫັນວ່າກັນ. ຕົວລະ 1,600 ຕົວນີ້ຫັ້ນ 20 ພັນ ສາມອັນ ອັນລະ 20 ລົດໄລ່ເປັນເງິນບາດເລີຍ ຈ່າຍ ກະ 30 ບາດ 1,630 ບາດ. ໃສ່ບ່ອນສະແກນ ສະແກນບາດ. ແລ້ວກໍສະແກນອັນກີບຄືເຮົາມື້ນັ້ນ. ສະແກນກີບມັນກະຈ່າຍ. ລາວຈະບໍ່ຫຶນບໍ່ ລາວບໍ່ອຸ້ມ ມາອຸ້ມເບິ່ງດູລອຍ ເປັນຕາຫຶນດີລອ. ຄັນບໍ່ຢາກໄດ້ແລ້ວໄດ໋ ດຽວນີ້ຫະ ຂຶ້ນນ້ຳໜັກຂຶ້ນໜ້ອຍໜຶ່ງ ຮອດ 27 ແລ້ວ. ອຸ້ມບໍ່ ນ້ອງນາງມິນ? ສົ່ງເອີຍ ໄປຍຸ້ມເອົາຂ້າງນັ້ນຂ້າງນີ້. ຈະເຮັດແນວໃດຫຶນ? ໃສ່ໄມ້ປານ ອັນນີ້ຜູ້ໃດຫາມໃຫ້? ພ້ອມດູມາກ່ອນ. ເອີ ມີໄດ໋. 4 ໂມງ 5 ໂມງ ເຂົາເກັບມາຂາຍຕົວຫັ້ນນະ. ເອີ ຄວາມດຸ ນີ້ລະເກັບມາເຕັມ ໄປ. ອັນນີ້ຊື້ປ້ຳນ້ຳແລ້ວພີ່ນ້ອງ ຈະໄດ້ເອົາໄປໃສ່ສວນ ເພາະວ່າຕອນນີ້ຂອງສະໄກຂອງທິບຫັ້ນນ້ຳຊິແຫ້ງໝົດແລ້ວ ເພາະວ່າຫົດຜັກນຳແດ່ ບໍ່ໄດ້ເປັ່ງນ້ຳເຂົ້າ ແລ້ວກະເຂົາເຈົ້າເອົາແຊ່ເຂົ້າອີ່ຫຍັງແດ່ນະ ມັນກະລະເຫີຍໄປນຳແດ່ເນາະ. ບໍ່ໄດ້ເອົາເຂົ້າຫຼາຍມື້ແລ້ວພີ່ນ້ອງ ມັນກໍເລີຍເລີ່ມຊິແຫ້ງໝົດແລ້ວ ກໍເລີຍແບບ ໂອ້ຍ ຖ້າບໍ່ໄດ້ລະ ຖ້າໃຫ້ນ້ອງເຂີຍມາຊື້ໃຫ້ ແຕ່ເຂົາກໍເຮັດວຽກບໍ່ວ່າງ ບໍ່ຢູ່ບໍ່ເຊົາຄືກັນເນາະ. ແລ້ວກໍມື້ນີ້ບໍ່ທັນໄດ້ລົງນາແຊງ ແຕ່ວ່ານ້ອງເຂີຍຫັ້ນນະ ເອົາຝຸ່ນໄປສົ່ງນາເພິ່ນ ແບບວ່າເພິ່ນຖ່າຍຝຸ່ນຂີ້ງົວປະໄວ້ ແລ້ວກໍເອົາໄປສົ່ງຢູ່ນາຕັ້ງແຕ່ 4 ໂມງເຊົ້າພຸ້ນນະ. ທິບໄດ້ຍິນສຽງລົດ ແລ້ວທິບກໍເລີຍຕື່ນມາເຊົ້ານີ້ ແລ້ວກໍຕອນນີ້ບໍ່ທັນໄດ້ມາໃສ່ຝຸ່ນນັ້ນ ກັບໄປໃໝ່ຕິເບາະ? ເອົາຝຸ່ນໄປສົ່ງແລ້ວກໍກັບ ໃຊ່ໜ້ອຍຫັ້ນ ກັບມາໃໝ່ ກັບໄປໃໝ່ ຍັງບໍ່ທັນໄດ້ມາ. ຕອນນີ້ຄືຊິໃສ່ຝຸ່ນຢູ່. ເວລາຊິໄປໃສ? ຊື້ຜັກອັນນັ້ນກ່ອນ. ບໍ່ມີ ບໍ່ໄດ້ເອົາມາ ມັນຢູ່ຖົງຕົວນັ້ນພຸ້ນ. ແມ່ຢືມແດ່ເງິນ ເງິນບໍ່ຖ້າໄປ ແມ່ຊິໄປ ລະພີ່ນ້ອງ ກໍຂອບຄຸນຫຼາຍໆ FC ທີ່ວ່າຊ່ວຍສຳລັບການເຮັດກະເສດຂອງທິບເນາະ ໃຫ້ທິບຊື້ນັ້ນຊື້ນີ້ ຂອບຄຸນຫຼາຍໆເດີ. ຕອນນີ້ນ້ອງເຂີຍຕໍ່ປ້ຳນ້ຳໃຫ້ແລ້ວພີ່ນ້ອງ. ທີ່ວ່າຄັນເຂົາເຈົ້າບໍ່ຕໍ່ໃຫ້ມື້ນີ້ຫັ້ນນະ ທິບຊິຈ້າງເຂົາມາຕໍ່ໃຫ້ຊະ. ພໍດີເຂົາຕໍ່ໃຫ້ແລ້ວພີ່ນ້ອງ. ໄປເບິ່ງກັນວ່ານ້ຳມັນຊິແຫ້ງສ່ຳໃດ. ເຫັນນ້ອງເຂີຍວ່ານ້ຳແຫ້ງໆເດ້. ເປັນປ້ຳໃຫຍ່ເດ້ເນາະ ມັນໃຫຍ່ກວ່າທີ່ເຄີຍໃຊ້ມາຫັ້ນນະ. ດຽວໄປເບິ່ງກັນພີ່ນ້ອງ ຕື່ນເຕັ້ນ. ເລື່ອງອັນນີ້ຫັ້ນນະ ບັດນັ້ນທິບຊິຈັດລະບຽບນຳຫຼັງນີ້ພີ່ນ້ອງ ພວກນີ້ ເພາະວ່າດຽວນີ້ທີ່ວ່າເຮັດທຸກມື້ນີ້ມັນກະວຽກຫຼາຍໆຫັ້ນນະ. ເອົາຕົວວຽກທີ່ວ່າມັນຈຳເປັນເລັ່ງດ່ວນກ່ອນ ຄືນ້ຳໜອງຈັ່ງຊີ້ລະ ມັນຊິເບິດລະພີ່ນ້ອງ ຈົນມັນຢາກແຫ້ງຫັ້ນນະ. ຈະໄດ້ເຫັນຮອດດິນເນາະ. ນີ້ນ້ອງເຂີຍຕໍ່ໃຫ້ແລ້ວພີ່ນ້ອງ ນີ້ໄດ້ທໍ່. ໂອ້ ຕົວນີ້ມັນເປັນທໍ່ 18 ບໍ່? ເອີ ທໍ່ 18 ເນາະ. ນີ້ ນ້ຳແຫ້ງເດ້ຫັ້ນນະ ນ້ຳມັນແຫ້ງໜຶ່ງ. ອັນນີ້ກະຜັກຫອມປ້ອມທິບ ເບິ່ງດູເກີດງາມອີ່ຫຼີພີ່ນ້ອງ. ຕາສະອອນບໍ່? ຖົງໜຶ່ງໄດ໋ນີ້ ຖົງນ້ອຍໆໜຶ່ງ ຂຶ້ນບັກຫຼາຍໆໜຶ່ງເນາະ. ເຂົາເຈົ້າຕໍ່ໃຫ້ແລ້ວ. ບ່ອນນີ້ທີ່ເຮັດໄມ້ໄວ້ນີ້ ທິບຊິປູກຜັກໃສ່ນີ້ ແຕ່ເນື່ອງດ້ວຍທີ່ວ່ານ້ຳມັນຢາກເບິດແລ້ວນະ ທິບກໍບໍ່ທັນໄດ້ປູກ. ອັນນີ້ອີ່ຫຍັງເນາະ? ອັນນີ້ໜ້າຈະແມ່ນເຂົ້າປູກ ແມ່ນບໍ່? ບໍ່ແມ່ນ ເຂົາເຈົ້າເອົາໄປແລ້ວເຂົ້າປູກເດ້. ໜອງໂຕນີ້ກໍຈົນຢາກໝົດພີ່ນ້ອງ ແລ້ວທິບກໍເລີຍມາຄຸມນ້ຳນີ້ ນີ້ ມາເບິ່ງຜັກອັນນີ້ຂອງທິບເດ້. ອັນນີ້ກໍຜັກບົ້ງ ຜັກບົ້ງຕອນນີ້ກໍກຳລັງເລີ່ມແຕກອອກ. ທິບຫາກໍເອົາອອກມື້ນີ້ໄດ໋ພີ່ນ້ອງ ເອົາຜ້າບັງອອກນີ້ ເພາະວ່າມັນເລີ່ມອອກແລ້ວນະ ທິບກໍເລີຍເອົາອອກ. ໂອ້ ແຕ່ວ່າກໍອອກບໍ່ທັນໄດ້ໝົດເດ້ລະ ສົງໄສຕ້ອງຄຸມໃໝ່ໆຢູ່ນະ ຄຸມແລ້ວມັນກໍຊິອອກຈັ່ງຊີ້ນະ. ນີ້ ທີ່ເປີດໃຫ້ນ້ຳໝອກລົງຕອນເຊົ້ານີ້ ຫາກໍແຕກປະມານນີ້ນະພີ່ນ້ອງ ອັນນັ້ນແຕກຫຼາຍ. ທາງນີ້ກໍຈະເປັນຜັກສະຫຼັດ ຜັກສະຫຼັດທີ່ປູກມື້ກ່ອນ ຕອນນີ້ກະເລີ່ມຊື່ນແລ້ວພີ່ນ້ອງ ເລີ່ມຕິດແລ້ວ ເລີ່ມຊື່ນມາແລ້ວນີ້ ເຫັນບໍ່? ນີ້ ເລີ່ມຊື່ນມາ. ໂອ້ ທາງນີ້ດິນຢາກຍຸບເນາະ ເພາະວ່າທາງລຸ່ມມັນເປັນຕົ້ນກ້ວຍເດ້ນີ້ ທີ່ເອົາມາໃສ່ເດ້ ກຳລັງເລີ່ມຕິດພີ່ນ້ອງ. ໂຕນີ້ແມ່ນດິນທີ່ທິບໝັກເອງກັບມືເດີ 7 ມື້ 7 ມື້ໄດ້ແຕ່ເທົ່ານີ້ແຫຼະພີ່ນ້ອງ ໄດ້ແຕ່ໂຕນີ້ກັບໂຕນັ້ນ. ຄືວ່າບັກຫຼາຍໆໜຶ່ງ ແຕ່ວ່າບັດເອົາມາໃສ່ຈິງນະ ບໍ່ໄດ້ໄດ້ຫຼາຍເດ້. ໂຕນີ້ກໍຈະເປັນຜັກເສີມ ຜັກເສີມທີ່ປູກ ອັນນີ້ກໍເລີ່ມຊື່ນແລ້ວໂຕນີ້ ບາງອັນມັນກໍເລີ່ມຊື່ນແລ້ວ ບາງອັນກໍຫ່ຽວໆ ນີ້ ບາງອັນກໍຊື່ນພີ່ນ້ອງ ກໍຕ້ອງໃຊ້ເວລາຈັກໜ້ອຍໜຶ່ງ ແຕ່ວ່າດິນນີ້ງາມ ບໍ່ວ່າຊິງາມ ຫຼືວ່າຊິເຄັມເດ້. ແບບນີ້ກໍຖືວ່າຕິດແລ້ວພີ່ນ້ອງ ແບບນີ້ ອັນນີ້ກໍຕິດແລ້ວນີ້ ໂຕໃບຫ່ຽວກໍມີຢູ່ນະ. ອັນນີ້ກໍຈະເປັນນານຜັກເສີມ ແລ້ວທິບກໍສັ່ງຜັກບົ່ວມາພີ່ນ້ອງ ງາມໆ ຜັກບົ່ວແບງ ແຕ່ວ່າຕອນນີ້ຫາຍັງບໍ່ມີນານປູກແລ້ວ ເພາະວ່າໂຕນີ້ຫາທີ່ປູກໝົດແລ້ວເນາະ. ໂຕນີ້ກໍຈະເປັນນານຜັກບົ້ງ ດຽວຊິຫົດນ້ຳມັນຈັກໜ້ອຍໜຶ່ງກ່ອນ ແລ້ວກໍຊິປົກໄວ້ອີກກ່ອນ ມັນບໍ່ທັນໄດ້ອອກເບິດ. ບັດນີ້ບໍ່ຕ້ອງຫ່ວງເລື່ອງນ້ຳແລ້ວພີ່ນ້ອງ ຕໍ່ໃສ່ນ້ຳໜອງ ໂຕນັ້ນນະ ຕິດຕໍ່ໃສ່ບາດານເນາະ ເທື່ອກ່ອນຫັ້ນລະ ໃສ່ໄປແລ້ວມັນກະເບິດນ້ຳບາດານຫັ້ນນະ ກໍເລີຍວ່າບໍ່ຢາກໃສ່ຫຼາຍປານໃດ ເພາະວ່າຢ້ານມັນຊິບໍ່ກຸ້ມຕອນຍາມແລ້ງ. ຕອນນີ້ເປັນເວລາບ່າຍ 2 ໂມງພີ່ນ້ອງ ຫຼັງຈາກເປີດນ້ຳແຕ່ຕອນໃດເນາະ ກ່ອນທ່ຽງນະພີ່ນ້ອງ ປະມານຊ່ວງ 10 ໂມງປາຍ ຫຼືວ່າ 11 ໂມງນີ້. ຕອນນີ້ກະເຕັມພຽງຂອບຝາຍາງລະ ແຕ່ວ່າທີ່ຫັ້ນຊິໃສ່ນ້ຳຈົນຂຶ້ນມາກາຍພີ້ແຫຼະພີ່ນ້ອງ ເພື່ອບໍ່ໃຫ້ມັນເຫັນຝາຍາງຫັ້ນນະ. ແຮງສູງປານໃດແຮງດີ ເພາະວ່າປາກຝາຍາງນີ້ພຽງຂອບເທິງເລີຍເດ້ ທີ່ເຮົາໃສ່ນະ ກໍຖືວ່າສູງຢູ່. ແຕ່ວ່າຕອນນີ້ຊິໃຫ້ຈັກພັກກ່ອນພີ່ນ້ອງ ເພາະວ່າມັນໄດ້ມາເຫິງເຕີບລະ. ທິບກະມາເບິ່ງໄດ້ ຢ້ານລືມ ແຕ່ວ່າໃນຂະນະທີ່ລໍຖ້ານີ້ເດ້ ທິບກະຂົນເຟືອງ ຂົນເຟືອງມາໃສ່. ອັນນີ້ກໍຈະເປັນເຂົ້າລີບຈາກຫົວຜາດເດ້ພີ່ນ້ອງ ເອົາມາໃສ່ນີ້ ທົ່ວໝົດສວນເລີຍ. ນີ້ ເອົາໃສ່ແຕ່ພວກຜັກພວກຫຍັງຫັ້ນນະ ເຕັມໝົດ ແຖວນັ້ນກໍເຕັມ ທາງພີ້ກໍເຕັມໝົດ ທາງພຸ້ນກໍເຕັມໝົດ. ແຕ່ວ່າບໍ່ໄດ້ຖ່າຍຄລິບເນາະ ເພາະວ່າເຮົາເຮັດຫັ້ນເຮັດນີ້ແລ້ວມັນຊິບໍ່ສະດວກຫັ້ນນະພີ່ນ້ອງ ຈັບແຕ່ກ້ອງຫຼາຍກໍໄດ້ ວຽກມັນຊິບໍ່ແລ້ວເດ້. ທິບເອົາມາໃສ່ແບບນີ້ ໃຫ້ມັນຊຸ່ມທາງພຸ້ນ. ເຂົ້າສວນຍາມໃດທິບກໍມັກມາແຍງແຕ່ຫອມປ້ອມທິບນະ. ງາມອີ່ຫຼີ ເບິ່ງດູຫາ ງາມແທ້ງາມວ່າ. ບໍ່ໄດ້ໃສ່ປຸ໋ຍເດ້ນີ້ພີ່ນ້ອງ ຫົດນ້ຳໝັກກັບດິນໝັກ. ສວນຂອງເຮົາປະມານນີ້ແຫຼະພີ່ນ້ອງ ປີໜຶ່ງລະ. ແລ້ວກໍທາງພຸ້ນກໍຫົດນ້ຳ ທາງພຸ້ນເນາະ ທາງພີ້ກໍຫົດນ້ຳພີ່ນ້ອງ. ຄືວ່າໄດ້ຍິນສຽງເດັກນ້ອຍທາງນອກ ຫົດນ້ຳຕົວນີ້ ແລ້ວກໍຫົດນ້ຳຕົວນັ້ນ. ວ່າຊິເອົານ້ຳແມະມາວັນນີ້ ແຕ່ວ່າຂ້ອຍເຮັດໄປທີລະໜ້ອຍ ເພາະວ່າເນັ້ນນ້ຳໃສ່ໜອງກ່ອນ. ບໍ່ເຫັນເນາະ ຄືຈະວ່າໄດ້ຍິນສຽງເດັກນ້ອຍ. ເດັກໆກໍບໍ່ຢູ່ຈັກຄົນພີ່ນ້ອງ ໄປນາແຊງເບິດເລີຍ ເຫຼືອແຕ່ທິບນີ້ແຫຼະ. ທິບຫັ້ນວ່າຊິໄປຂົນຂີ້ແກບກ່ອນບັດນີ້ ຂີ້ແກບມາໃສ່ສວນນີ້ແຫຼະພີ່ນ້ອງ. ຂີ້ແກບເນົ່າເອົາມາປູກຜັກ ຊື້ຜັກບົ່ວມາແລ້ວກໍບໍ່ທັນໄດ້ປູກ ບໍ່ມີນານ. ນີ້ເດ້ ນີ້ກໍບໍ່ທັນໄດ້ຕັດ ຕັດຕິດລົດອີກແລ້ວ ມື້ແລງກໍໄດ້. ວຽກແຕ່ລະມື້ ຄັນບໍ່ລົງສວນກະລົງນາ. ຜູ້ໃດກໍຖາມວ່າບໍ່ໄດ້ໄປທ່ຽວບໍ່ຊ່ວງນີ້ ພີ່ນ້ອງຢູ່ວຽງຈັນກໍຖາມຫາ ໄດ້ຂຶ້ນມາວຽງບໍ່? ຊ່ວງນີ້ຍັງບໍ່ທັນໄດ້ໄປໃສໄດ້ພີ່ນ້ອງ ນາແຊງບໍ່ທັນໄດ້ແລ້ວ. ຮຽບຮ້ອຍແລ້ວພີ່ນ້ອງ ສຳລັບປ້ຳນ້ຳຂອງທິບ. ຂອບຄຸນ FC ຫຼາຍໆທີ່ຊັບພອດເນາະ. ທິບກໍໄປຊື້ປ້ຳມາໃສ່ ຊິຊື້ຫຼາຍມື້ ຊິຊື້ຫຼາຍອາທິດແລ້ວແຫຼະ ແຕ່ວ່ານ້ອງເຂີຍບໍ່ວ່າງຈັກເທື່ອ. ໂອ້ ທີ່ວ່າໃຫ້ເພິ່ນໄປເບິ່ງເອົາເອງ ແລ້ວເຂົາເຈົ້າກໍບໍ່ວ່າງຈັກເທື່ອ ກໍເລີຍວ່າໄດ້ຊື້ມາຫັ້ນແຫຼະພີ່ນ້ອງ. ຕິດຕັ້ງຮຽບຮ້ອຍແລ້ວ ຕອນນີ້ກໍຊິໄປປິດນ້ຳກ່ອນ ຫາເຂົ້າກິນແລ້ວກໍໄປຂົນຂີ້ແກບກ່ອນພີ່ນ້ອງ. ມັນບໍ່ແດດ. ຕອນນີ້ທິບກໍຢູ່ບ່ອນຂີ້ແກບພີ່ນ້ອງ ຢູ່ພີ້ ບ້ານຕາແລວພີ້ນະ ບ່ອນເຮົາມາຕະຫຼາດນັດພີ້. ທິບຊິມາເອົາຂີ້ແກບເມືອປູກຜັກ. ແຖວບ້ານກໍມີ ແຕ່ວ່າຢູ່ພຸ້ນສອບ 2000 ຢູ່ນີ້ສອບລະ 1000 ພີ່ນ້ອງ ສອບລະ 1000 ຫຼືວ່າປະມານບາດເຄິ່ງ. ສ່ວນຢູ່ບ້ານ ບາດລະ ເອີຍ ບໍ່ແມ່ນ ສອບລະ 3 ບາດ. ມາຄົນດຽວເດ້ ເພາະວ່າເດັກນ້ອຍເຂົາບໍ່ຢູ່ ເດັກນ້ອຍເຂົາໄປນາໝົດ. ທິບກໍຊິເອົາຂີ້ແກບແບບວ່າມັນເນົ່າຄັກໆຫັ້ນນະ ມາປູກຜັກ. ເພື່ອນນີ້ກະເນົ່າຄັກໆ. ເອົາມາປູກຜັກ. ອັນນີ້ຖາມຜູ້ເຈົ້າເຂົາແລ້ວວ່າເອົາໄດ້ ມື້ນັ້ນທີ່ເຮົາມາເອົາຫັ້ນເດ້ ເຂົາວ່າເອົາໄດ້ເບິດ. ອັນນີ້ເຂົາເຈົ້າໃຫ້ ຈັກແມ່ນຜູ້ໃດໃຫ້. ຂີ້ແກບປຽກນີ້ມັນໜັກ ທິບກໍຈະໃສ່ແຕ່ເຄິ່ງກະສອບເພື່ອສະດວກໃນຕອນຂົນ ເພາະວ່າມື້ນີ້ທິບມາຄົນດຽວຕ້ອງຂົນເອງຫັ້ນນະ ຄັນໃສ່ເຕັມມັນຊິໜັກ ມັນຊິລຳບາກ. ພໍຂົນຂຶ້ນເທິງລົດ ທິບຈັ່ງມາທຽນໃສ່ກັນໃຫ້ເຕັມກະສອບ ເພາະວ່າຢູ່ນີ້ເພິ່ນຈະໄລ່ເປັນກະສອບ. ທຳອິດທິບວ່າຊິໃສ່ສອບລະເຄິ່ງເລີຍ ສອງສອບກໍເປັນສອບໜຶ່ງ ແຕ່ວ່າເກງໃຈເຈົ້າຂອງໂຮງສີ ຢ້ານເພິ່ນຊິຄິດວ່າທິບອາດຈະໃສ່ສອບລະກາຍເຄິ່ງຫັ້ນນະ. ມື້ນີ້ສະໝຸນບໍ່ໄດ້ຕິດຕາມມານຳ ແຕ່ວ່າທິບກໍບໍ່ໄດ້ໂດດດ່ຽວດຽວດາຍເດ້ພີ່ນ້ອງ ລູກເຈົ້າຂອງໂຮງສີມາຂົນຊ່ວຍ. ພໍດີມັນມີຖັງໃຫຍ່ກັບຖັງນ້ອຍເດ້ ເພິ່ນກໍເອົາຖັງນ້ອຍໃຫ້ໄປຂົນມາໃຫ້ທິບ. ຊື້ຂະໜົມເດີ ໄປໂລດ. ຂີ້ແກບທີ່ທິບຂົນໄປຂຶ້ນລົດຕອນທຳອິດຫັ້ນເປັນຂີ້ແກບປຽກ ກໍຄືທິບຂວັດເອົາທັງພື້ນເພື່ອໄປປູກຜັກ. ສ່ວນລອບສອງນີ້ລະແມ່ນທິບໃຫ້ເອົາຂີ້ແກບແຫ້ງ ມັນກໍຊິເບົາ ທິບກໍເລີຍຫິ້ວຊອງໄປເລີຍ. ແນມເບິ່ງກະສອບຂີ້ແກບແລ້ວກໍຄືຊິຂົນຫຼາຍຮອບຢູ່ ກໍເລີຍວ່າ ເອີ ມັນບໍ່ໜັກປານໃດ ຫິ້ວຊອງໄປໂລດ. ຄັນຊິວ່າບໍ່ໜັກກໍໜັກຢູ່ໃດ໋. ສຳລັບຂີ້ແກບແຫ້ງລະແມ່ນທິບຈະເອົາໄປຈູດ ຫຼືວ່າເຜົາກ່ອນທີ່ຈະມາປູກຜັກ. ຕອນສະໄໝຍັງນ້ອຍຫັ້ນເຄີຍເຜົາຖ່ານດ້ວຍຂີ້ແກບໄດ໋ພີ່ນ້ອງ ແບບວ່າເອົາໄມ້ມາກອງກັນ ແລ້ວກໍເອົາຂີ້ແກບມາຖົມໆໆ ແລ້ວກໍຈູດ ສຸດທ້າຍກໍໄດ້ຖ່ານ ແລ້ວກໍໄດ້ຂີ້ແກບເຜົາພ້ອມ. ຂີ້ແກບທັງໝົດທີ່ຫາຍໃນມື້ນີ້ກໍຄືຈຳນວນ 17 ສອບພີ່ນ້ອງ ເຊິ່ງເປັນຂີ້ແກບປຽກທີ່ວ່າໜັກໆຫັ້ນປະມານສາມຫຼືສີ່ສອບນີ້ແຫຼະ ທີ່ເຫຼືອຫັ້ນເປັນຂີ້ແກບແຫ້ງ 17 ກະສອບ ກະສອບລະ 1000 ກີບ ກໍເປັນ 17,000 ຫຼືວ່າສອບໜຶ່ງ 1.50 ບາດ 17 ກະສອບກໍປະມານ 25 ບາດ. ຕອນນີ້ກໍຄ່ອຍຄ່ຳຍາມແລງ ຕາເວັນພໍດີຕົກດິນພີ່ນ້ອງ ກໍຊິໄດ້ກັບບ້ານກ່ອນ. ສະພາບຫຼັງຂົນຂີ້ແກບແລ້ວກໍຊິປະມານນີ້ແຫຼະພີ່ນ້ອງ ຄັນຄາຍຂະໜາດເລີຍ ແລ້ວກໍຫິວນ້ຳພ້ອມ ໃນລົດກໍບໍ່ມີນ້ຳຈັກຂວດເລີຍ. ຕອນລະຫວ່າງທາງມາ ທິບກໍເລີຍມາຊື້ເປັບຊີເຢັນໆກິນພີ່ນ້ອງ ແລ້ວກໍມາຮອດເຮືອນ ມາຂົນຂີ້ແກບລົງຕໍ່. ຄົນອື່ນໆເພິ່ນກໍຫາກະມາແຕ່ນາແຊງ. ຕອນນີ້ກໍແລ້ວແລ້ວພີ່ນ້ອງ ສຳລັບພາລະກິດມື້ນີ້. ປາດອີ ຂີ້ແກບນະ ຄັນຄາຍຂະໜາດ. ດຽວຊິຂໍຕົວໄປອາບນ້ຳກ່ອນພີ່ນ້ອງ. ພາລະກິດມື້ນີ້ຄືຂົນຂີ້ແກບເນາະ. ບໍ່ໄດ້ເຂົ້າສວນເລີຍ ເພາະວ່າມາແລ້ວກໍມືດແລ້ວ ຢູ່ຈົນຢາກຫຼົກພີ່ນ້ອງ ລອຍໝົດ. ຂົນລົງລຽບຮ້ອຍແລ້ວພີ່ນ້ອງ. ຂອບຄຸນຫຼາຍໆເດີ FC ທີ່ຊັບພອດສຳລັບການເຮັດກະເສດຂອງທິບເນາະ. ຕອນນີ້ກໍຊິໄປອາບນ້ຳກ່ອນພີ່ນ້ອງ. ມື້ນີ້ກໍໄດ້ປ້ຳໄດ້ຂີ້ແກບມາແລ້ວ. ມື້ອື່ນກໍຊິເລີ່ມປູກຜັກຫອມບົວ. ຜັກຫອມບົວທີ່ຊິສັ່ງມາ ດຽວຊິໃຫ້ເບິ່ງມື້ອື່ນ. ສຳລັບຄລິບນີ້ຂໍຕົວໄປອາບນ້ຳກ່ອນເດີພີ່ນ້ອງ. ເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.